ອ້າຍນະ ໄປໃສນີ້? ລ່າສຸດພູຜາກັບນ້ອງຄິວກະພາກັນອອກງານແຕ່ເຊົ້າ ອອກຈາກຈຸດປ້ອມປະຈຳການຢູ່ທີ່ທ່າງ່ອນ ໜ້າຈະມຸ່ງໜ້າເຂົ້າສູ່ດອນນູນ ແລະ ເຂົ້າມາສູ່ໃນເມືອງ ມຸ່ງໝັ້ນຕັ້ງໃຈທຳຄວາມດີເຮັດເພື່ອສັງຄົມ ດັ່ງທີ່ອາຈານຕິງລີເພິ່ນສັ່ງເພິ່ນສອນ. ເຖິງແມ່ນວ່າເປົ້າໝາຍຢາກຈະໄປບວດທາງສະຫວັນນະເຂດຍັງບໍ່ທັນສຳເລັດ, ແຕ່ເພິ່ນກະສ້າງຄວາມດີທາງວຽງຈັນເອົາໄວ້ສາກ່ອນ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານຈາກທ້າວມືດ. ຊ່ວງນີ້ທ້າວມືດກະຖືວ່າເຊົາຮ້ອງ ເຊົາໄຫ້ ເຊົາໄລຟ໌ສົດໄວ້ແລ້ວທ່ານຜູ້ຊົມ. ແຕ່ວ່າທຸກຄັ້ງຕອນທີ່ທ້າວມືດກັບໄປທີ່ບ້ານທີ່ຊ່ອງນີ້ ພວກເຈົ້າສັງເກດເບິ່ງບໍ່? ອາການຂອງທ້າວມືດນີ້ມັນຈະອອກເປັນລັກສະນະແບບຊັ້ນ ສັ່ນໆ ເຊັນໆ ລັກສະນະຄືທໍ້ຖອຍໃນຊີວິດປະຈຳວັນ ເປັນເພາະວ່າແຮງອາຄາດທີ່ຢູ່ໃນຖ້ຳຍັງຈ່ອງຍັງດຶງເອົາໄວ້ຫຼືບໍ່ ອັນນີ້ຂ້ອຍກໍບໍ່ແນ່ໃຈເດີທ່ານຜູ້ຊົມ. ອັນນີ້ຄືຄວາມເຊື່ອສ່ວນບຸກຄົນ ຂ້ອຍສຳຜັດໄດ້ແບບຊັ້ນ. ມາສັງເກດເບິ່ງສອງລອບສາມລອບແລ້ວ ມາຢູ່ວຽງຈັນນີ້ຊີວິດຄືດີໆ ບໍ່ມີບັນຫາອີ່ຫຍັງ. ມາຢູ່ວຽງຈັນນີ້ຈະໄປໃສມາໃສ ການໄລຟ໌ຊອກໄລຟ໌ສົດແຕ່ລະມື້ກໍຄ່ອນຂ້າງວ່າດີເດ້. ແຕ່ຫຼັງຈາກກັບໄປບ້ານຍາມໃດ ອາການຂອງພູຜານີ້ອອກອີກແລ້ວ ຄືທໍ້ຖອຍກັບຊີວິດ. ຖ້າເປັນໄປໄດ້ກໍບໍ່ຢາກໃຫ້ລາວກັບໄປ. ຫຼາຍຄົນກໍມີຄວາມເຊື່ອ ແມ້ແຕ່ພໍ່ແມ່ຍາດຕິພີ່ນ້ອງກໍມີຄວາມເຊື່ອເດ້. ເຂົາບໍ່ຢາກໃຫ້ເຂົ້າໃກ້ບໍລິເວນຖ້ຳມັນດ້ວຍຊ້ຳໄປ. ແຕ່ວ່າຖ້ຳນັ້ນຫ່າງຈາກບ້ານເຂົາເຈົ້າຢູ່ປະມານ 2-3 ກິໂລບໍ ປະມານ 3 ກິໂລນະຖ້ຳ. ມັນກໍຍັງຢູ່ໃນອານາເຂດດຽວກັນ. ມັນເປັນໄປໄດ້ບໍ່ທີ່ວ່າຈິດຂອງພູຜານີ້ບໍ່ເຂັ້ມແຂງພໍ? ເວລາທີ່ກັບໄປຢູ່ບໍລິເວນເຂດຖ້ຳຫັ້ນ ມັນແຮງອາຄາດ ແຮງຂອງສິ່ງທີ່ມອງບໍ່ເຫັນນີ້ ມັນຢູ່ເໜືອກວ່າຈິດຂອງພູຜາ. ມັນກໍເລີຍເຮັດໃຫ້ພູຜາອົກສັ່ນຂວັນຜະຫວາ. ບາງຄັ້ງກໍຮ້ອງໄຫ້ເສຍໃຈ ຄິດຮອດສອງຄົນນັ້ນຢູ່. ອາດຈະເປັນແບບນັ້ນຫຼືບໍ່ເນາະ. ແຕ່ວ່າເຖິງຢ່າງໃດກໍຕາມ ການທີ່ລົງມານະຄອນຫຼວງວຽງຈັນ ເປົ້າໝາຍຂອງເພິ່ນຄືຈະມາເຮັດບັດປະຈຳໂຕ ແລ້ວກໍຈະໄປບວດຢູ່ທີ່ສະຫວັນນະເຂດອີກຄັ້ງໜຶ່ງ. ເພິ່ນກໍທັກຖາມ ຖາມຂ່າວກັບ FC ແຟນຄລັບ ຫຼາຍຄົນເຫັນດີເຫັນພ້ອມບໍ່ວ່າຊັ້ນເດ. ຫຼາຍຄົນກໍເຫັນດີຫັ້ນລະ ໄປບວດມັນກໍເປັນເລື່ອງດີໆ. ແຕ່ວ່າປັດຈຸບັນນີ້ເປັນຫຍັງຄືບໍ່ເຫັນລາວໄປເທື່ອ? ກໍຄືລາວໜ້າຈະເນາະ ຂັດຂ້ອງເລື່ອງເງິນໆຄຳໆ ທ່ານຜູ້ຊົມ. ຫາກະຊິສ້ອມແປງລົດ ແຕ່ບໍ່ຮູ້ວ່າກໍມີເງິນຈ່າຍໃຫ້ເຂົາລະບໍ່ ເພາະເພິ່ນວ່າຕອນລົງມາວຽງຈັນນີ້ລະແມ່ນເງິນມີແຕ່ 1,000 ກີບ. 1,000 ກີບກະບາດກວ່າໆໃດ໋ ບາດກວ່າໆ. ແລ້ວເພິ່ນກໍສ້ອມແປງລົດ ກໍມີຄົນສະໜັບສະໜູນຊ່ວຍເຫຼືອຢູ່ຕິທ່ານຜູ້ຊົມ. ຫຼັງຈາກນັ້ນກໍບໍ່ເຫັນເພິ່ນໄປເຮັດບັດປະຈຳຕົງ ບັດປະຈຳໂຕໃດ໋. ເພາະວ່າເພິ່ນບອກວ່າລົງມາແລ້ວຈະໄປເຮັດບັດປະຈຳໂຕ ຂາຍລົດໄດ້ເງິນແລ້ວ ຈະໄປເຮັດບັດປະຈຳໂຕ ແລ້ວກໍເອົາເງິນເຫຼືອຫັ້ນກໍນັ່ງລົດເມລົງໄປສະຫວັນນະເຂດໄປບວດ. ແຕ່ອັນນີ້ລົດຍັງບໍ່ທັນຂາຍຕິ ເຫັນເພິ່ນສ້ອມແປງ ແລ້ວການເຮັດບັດປະຈຳໂຕກໍຍັງບໍ່ທັນເຫັນເພິ່ນໄປເທື່ອ. ແຕ່ວ່າເພິ່ນກະຍັງໄຄຍັງໂຊກດີໜ້ອຍໜຶ່ງ ເພິ່ນມາຢູ່ກັບອັນສະມາຄົມກູ້ໄພສາຍພູເຂົາຄວາຍ ເຊິ່ງເປັນຂອງອາຈານຕິງລີ ເປັນຜູ້ອຸປະຖຳ ເປັນທີ່ປຶກສາຢູ່ທີ່ທ່າງ່ອນ. ເພິ່ນກະໜ້າຈະໄດ້ພັກໄດ້ເຊົາຢູ່ນີ້ເປັນການຊົ່ວຄາວ ແລ້ວກະຊ່ວຍງານທາງກູ້ໄພພ້ອມ. ເວລາມີເຄສ ເວລາມີເຫດດ່ວນ ເພິ່ນກະໄປ. ມື້ວານນີ້ກະໄປຊ່ວຍຄົນຄ້າງຢູ່ຕົ້ນໄມ້ ຕັດຕົ້ນໄມ້ແລ້ວຕົ້ນໄມ້ດີດທັບຂາ ກະວ່າກັນໄປ. ມາມື້ນີ້ກະເຫັນເພິ່ນອອກງານອີກແລ້ວທ່ານຜູ້ຊົມ ອອກແຕ່ເຊົ້າເລີຍ ພາກັນໄປແວ່ເຊເວັ່ນ ເບິ່ງໃນຫັ້ນກະມີຮອດອັນນະ ອຸປະກົງອຸປະກອນ ໜ້າຈະໄປເຮືອນຄົນຜູ້ທີ່ເສຍໄປຫັ້ນແຫຼະທ່ານຜູ້ຊົມ. ເພິ່ນກະບໍ່ໄດ້ນິ່ງນອນໃຈເດ້ ມາຢູ່ກະບໍ່ໄດ້ວ່າຊິກິນເຂົ້າຟຣີ ເພິ່ນເຮັດໝົດທຸກຢ່າງ ບໍ່ວ່າຈະເປັນການກໍ່ອອບຟິດໃໝ່ ບໍ່ວ່າຈະອອກງານນຳກັນ. ອັນນີ້ກໍຄືເລື່ອງລາວດີໆ ເປັນຕາໜ້າຊື່ນຊົມ. ຄັນກໍລະນີວ່າລາວບໍ່ກັບບ້ານນີ້ ລາວກໍເປັນຄົນດີຜູ້ໜຶ່ງໃດ໋. ກັບບ້ານຍາມໃດ ຄືອາການນັ້ນສະແດງອອກມາຢ່າງທັນທີທັນໃດ. ພວກເຈົ້າສັງເກດເບິ່ງ ຄັນບໍ່ເຊື່ອ ລາຍລະອຽດໃຫ້ໄປເບິ່ງຄລິບນີ້ ວິນາທີທີ່ນ້ອງຄິວກັບນ້ອງພູຜາອອກງານນຳກັນແຕ່ເຊົ້າ ໄປຊົມພ້ອມກັນເລີຍ. ອ້າຍນະ ໄປໃສນີ້? ບໍ່ ຮະ? ໄປໃສ? ໄປຮຽນ ໄປຮຽນ. ກິນແດ່. ແດ່. ໄປໃສ? ເຫັນບໍ່ທຸກຄົນ? ຢູ່ໃນລາວຂອງພວກເຮົານີ້ຍັງມີກູ້ໄພດີໆແບບນີ້ເຊື່ອງຊ້ອນຢູ່. ເຖິງແມ່ນວ່າກູ້ໄພນີ້ຕົ້ນທຶນຈະຕ່ຳກວ່າກູ້ໄພອື່ນ, ກູ້ໄພອື່ນນີ້ເຂົາເຈົ້າມີລົດທີ່ດີກວ່ານີ້, ລົດທີ່ຫຼູກວ່ານີ້, ແຕ່ວ່າກູ້ໄພນີ້ນະ ລົດເກົ່າໆ ຮ້າງໆ, ລົດໂຕໂຍຕ້າຄັນເກົ່າກະເພກະພັງ ເພາະວ່າໄປຕຳຕົ້ນໄມ້ສອງສາມມື້ກ່ອນ, ລົດຄັນສີຂຽວຫັ້ນນະ. ໂອ້ຍ ກູ້ໄພຈາກຈະໄປຊ່ວຍເຫຼືອຄົນອື່ນ ຂີ່ລົດໄປຕຳຕົ້ນໄມ້ ກະເລີຍເຮັດໃຫ້ທາງເຂົາເຈົ້ານີ້ບໍ່ມີລົດໃດ, ກໍຍັງມີລົດຮ້າງຄັນນີ້ໄດ້ຂີ່ໄປຂີ່ມາຢູ່. ແຕ່ຖາມວ່າໄດ້ມາດຕະຖານບໍ່? ກໍບ້ານເຮົານີ້ຊິຖາມວ່າລົດໄດ້ມາດຕະຖານ, ຄັນລໍຖ້າໄດ້ລົດມາດຕະຖານ ກໍຈັກປີຈຶ່ງຊິສາມາດເຮັດກູ້ໄພໄດ້? ລົດພໍມັນຕິດຈັກໄດ້ ແລ້ວເຄື່ອນໄປໄດ້ ເຮົາກໍໄປໂລດແລ້ວ. ແລ້ວກໍມີລົດຄັນໃໝ່ທີ່ເຂົາເຈົ້າມາສະໜັບສະໜູນເນາະ, ເຂົາເຈົ້າກໍມາບໍລິຈາກໃຫ້, ກໍເປັນລົດຂອງເກົາຫຼີ, ກໍສະພາບກໍເກົ່າແດ່ແຫຼະ, ມີແຕ່ວ່າຈັກກະເພ, ລໍຖ້າຍົກຈັກໃໝ່ກໍຊິຂີ່ໄປນຳໃຊ້ໄດ້ ທ່ານຜູ້ຊົມເນາະ. ອັນນີ້ກໍເຖິງຈະເກົ່າຈະໃໝ່ ແຕ່ເຂົາເຈົ້າກໍຊ່ວຍດ້ວຍໃຈ. ຄັນຖ້າກໍລະນີວ່າບໍ່ຮູ້ຈັກອາຈານຕິງລີ, ຂ້ອຍກໍບໍ່ຮູ້ວ່າເຂດບໍລິເວນມໍ່ບ່ອນຂ້ອຍຢູ່ນີ້ມີກູ້ໄພສາຍພູເຂົາຄວາຍ. ແລະທີ່ສຳຄັນກະຕ່າງຝ່າຍຕ່າງມີຕົ້ນທຶນຕ່ຳ ແລ້ວກະເຮັດດ້ວຍໃຈ ຢາກເຮັດເພື່ອສັງຄົມ ກໍເລີຍມາໂຮມກັນຢູ່ນີ້. ບໍ່ວ່າຈະນ້ອງຄິວ ບໍ່ວ່າຈະພູຜາ, ປັດຈຸບັນນີ້ກໍອອກງານນຳກັນຕ້ອຍໆ ທ່ານຜູ້ຊົມ. ຄັນດີແທ້ກໍຢາກໃຫ້ທັງພູຜາມີໂອກາດໄດ້ໄປຮ່ຳໄປຮຽນກູ້ໄພທາງຝັ່ງໄທ ແລ້ວກໍກັບມາພັດທະນາ. ແຕ່ວ່າສາຍພູຜານີ້ຄົງຈະບໍ່ໄປຮຽນແນວນັ້ນດອກທ່ານຜູ້ຊົມ, ເຂົາໜ້າຈະໄປບວດແລະສຶກອອກມາ ກະຈະຕັ້ງໜ້າມຸ່ງໝັ້ນທຳມາຫາກິນ, ສາຍເພິ່ນໜ້າຈະເປັນສາຍນີ້ ທ່ານຜູ້ຊົມ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນກ່ຽວກັບພູຜາ. ຫຼາຍຄົນກະຕ້ອງການຢາກຈະຮູ້ຂໍ້ມູນຂ່າວສານ. ມື້ນີ້ກະເຫັນເພິ່ນໃສ່ອົງຊົງເຄື່ອງ ໄດ້ແຕ່ງອົງຊົງເຄື່ອງເຕັມຍົດຂອງກູ້ໄພ ໃສ່ຊຸດສີແດງ. ແຕ່ປົກກະຕິກູ້ໄພຂອງເຂົານີ້ໃສ່ຊຸດສີຂຽວເນາະ, ແຕ່ຊຸດສີຂອງເພິ່ນໃສ່ນີ້ໜ້າຈະເປັນຊຸດທີ່ລາວເຮັດວຽກເກົ່າຢູ່ທາງລ່ອງແຈ້ງພຸ້ນແຫຼະ, ເປັນຊຸດລັກສະນະກູ້ໄພ ເອົາມາໃສ່. ກໍໄປນຳໝູ່ ໄປນຳພັກນຳພວກໄດ້ເສີຍ ທ່ານຜູ້ຊົມເອີຍ. ເອົ້າ ເລື່ອງລາວຈະເປັນແນວໃດ? ຊີວິດຂອງພູຜາຈະໄປຈົບຢູ່ຈຸດໃດ? ຈະໄປຈົບຢູ່ວັດໃດ? ກໍໃຫ້ທຸກຄົນກົດໄລກົດແຊມາກໍແລ້ວກັນເດີ. ຝາກທຸກຄົນເອົາໄວ້ພຽງສ່ຳນີ້ແຫຼະ. ໃຜມີຄຳຄິດຄຳເຫັນກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບເລື່ອງລາວພູຜາ ຕິດຕາມກັນຕໍ່ອີກຍາວນານ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ຂໍກ່າວຄຳວ່າ ສະບາຍດີ.